ຫຼັງຈາກເມຍເພິ່ນແບ່ງໃຫ້ກ່ອງໜຶ່ງແລ້ວ ເພິ່ນວ່າບໍ່ທັນໄດ້ຂອບໃຈເພິ່ນເນາະ ເພາະວ່າກ່ອງອັນນີ້ ກ່ອງປີໃໝ່ຈາກພໍ່ຄ້າຫຼໍ່ບອກຕໍ່ ແມ່ນເມຍເປັນຄົນສັ່ງຊື້ ຊື້ໃຫ້ຜົວກ່ອງໜຶ່ງ ແລ້ວກະລາວເອງກ່ອງໜຶ່ງເນາະ. ແຕ່ຂໍຂອບໃຈຫຼາຍໆເດີ ເມຍຜູ້ໃຈດີ ຜູ້ມີບຸນຄຸນເນາະ. ທຸກຄົນຢາກເບິ່ງຢາກຮູ້ແທ້ວ່າມັນໄດ້ອີ່ຫຍັງໃນກ່ອງນີ້ເນາະ. ແຕ່ວ່າຂ້ອຍກະບໍ່ໄດ້ຫວັງອີ່ຫຍັງດອກ ແຕ່ເມຍລາວສັ່ງໃຫ້ແມ່ນຢາກໄດ້ສະບູເນາະ ເພາະວ່າເຫັນໃນຕິກຕັອກ ໃນເຟສອີ່ຫຍັງ ເຂົາເຈົ້າໃຊ້ດີ ເພິ່ນວ່າເນາະ. ຂໍແຕ່ໄດ້ເປັນຕົວແທນຂອງສະບູພໍ່ຄ້າຫຼໍ່ບອກຕໍ່ກະດີໃຈແລ້ວເນາະ. ລອງແກະເບິ່ງ. ລຸ້ນເດີ ເບິ່ງຄັກໆ ຕິດຕາມເບິ່ງຄັກໆ ວ່າມັນໄດ້ອີ່ຫຍັງແດ່ຈາກແກັດອັນນີ້ເນາະ. ໂອ້ຍ ມັນຄືແກະຍາກ ແກະ ເບິ່ງດີໆເດີ ສາຍຕາເບິ່ງດີໆເດີ. ນີ້ ມັນມີຢູ່ສາມກ້ອນ ສອງກ້ອນສີແດງ ສີເຫຼືອງກ້ອນໜຶ່ງ. ເບິ່ງເດີ ແກະຈັ່ງໃດວະ? ບໍ່ເຄີຍໃຊ້ ມາແຕ່ບ້ານນອກ ອັນນີ້ກໍມາແຕ່ສວນພີ່ນ້ອງ. ເບິ່ງ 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 ແນວໃດວະ? ໂອ້ຍ ສັ່ນນະເວີຍ ມືຂ້ອຍສັ່ນ. ມືຂ້ອຍສັ່ນ ນີ້ເດີ ເອົາໄວ້ໃນແກັດ ເບິ່ງເດີ ເບິ່ງເດີ ເບິ່ງຄັກໆເດີ. ມັນໄດ້ອີ່ຫຍັງ? ເລີ່ມແຕ່ນີ້ໄປເນາະ ເບິ່ງ ເບິ່ງເດີ ໄດ້ຫຍັງ? ໂອ້ ຕໍ່ໄປ ຕໍ່ໄປມັນອີ່ຫຍັງວະ? ທ່ານໂຊກດີຄັ້ງຕໍ່ໄປ ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ເບິ່ງກ້ອງ ເບິ່ງສີເຫຼືອງອີກ ຫຼືວ່າເອົາຕົວໃດກ່ອນ? ເອົາຕົວສີແດງໃຫ້ມັນເບິດກ່ອນ. ບໍ່ຫວັງຫຍັງຫຼາຍດອກ ຂໍແຕ່ເປັນຕົວແທນຂອງສະບູພໍ່ຄ້າຫຼໍ່ກະດີໃຈແຫຼະ. ຢາກໄດ້ສະບູໃຫ້ມັນຫຼາຍ. ເບິ່ງດີໆເດີ. ອັນນີ້ບາງທີກໍຖືກ ໄດ້ຫຍັງ? ໄອໂຟນ. ທ່ານໂຊກດີຄັ້ງຕໍ່ໄປ. ໂອ້ຍ ຄັນກ້ອງນີ້ບໍ່ໄດ້ ສະແດງວ່າກ້ອງຂອງເມຍໄດ້. ເມຍເພິ່ນເລືອກເປັນເດີ. ໂອ້ຍ ສົງໄສກ້ອນສີເຫຼືອງມັນໄດ້ ໄດ້ແນ່ນອນ. ເບິ່ງເດ້ ລົດຈັກເວັບຮ້ອຍບໍ່? ລົດຈັກລີໂວບໍ່? ລົດລີໂວ. ຕໍ່ໄປ ຫາແມ່ມຶງ ນີ້ ບໍ່ໄດ້ເດີ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄຳອວຍພອກອວຍພອນກໍຍັງບໍ່ມີ ບໍ່ມີຫຍັງເລີຍ. ຂີ້ຕົວະ.